ຂັ້ນຕອນທຳອິດ ເຮົາກໍຕ້ອງໄປຕິດຕັ້ງແມ່ນຫຍັງ ແອັບ ແມ່ນບໍ່? ໜ້າຕາອາດຈະແມ່ນແອັບໂຕນີ້ເນາະ ເຟກ GPS. ຫຼັງຈາກນັ້ນເຮົາກໍເຂົ້າມາທີ່ເພລສະໂຕ ແລ້ວມາເສີດຄຳວ່າເຟກ GPS ເນາະ ມັນຈະຂຶ້ນມາເລີຍ. ສັງເກດເບິ່ງເນາະ ແລ້ວກໍຄລິກເອົາ ເລືອກເບິ່ງວ່າແມ່ນໂຕໃດ ຕິດຕັ້ງ ຄລິກຕິດຕັ້ງເນາະ. ໂຕຂ້ອຍນີ້ຕິດຕັ້ງແລ້ວເນາະ ຜູ້ໃດບໍ່ທັນໄດ້ຕິດຕັ້ງ ແລ້ວກໍໄປຕິດຕັ້ງກ່ອນ. ຕິດຕັ້ງແລ້ວກໍອອກມາໜ້າໂຮມເນາະ. ຫຼັງຈາກນັ້ນແລ້ວເຮົາກໍເຂົ້າໄປທີ່ຕັ້ງຄ່າ ຫາຕັ້ງຄ່າເບິ່ງ. ຫຼັງຈາກນັ້ນເຂົ້າໄປທີ່ຕັ້ງຄ່າເລີຍ. ເຮົາຊິໄດ້ໄປເປີດໂໝດນັກພັດທະນາກ່ອນເນາະ. ແຕ່ລະຄົນຫາຄຳວ່າກ່ຽວກັບໂທລະສັບ ຫຼືວ່າກ່ຽວກັບລະບົບແມ່ນບໍ່? ເຂົ້າໄປເລີຍ. ບາງລຸ້ນເຂົ້າໄປໜ້າຕາກໍບໍ່ເປັນແນວນີ້ແມ່ນບໍ່? ເຮົາຊອກຫາຄຳວ່າຂໍ້ມູນຊອບແວ ຫຼືວ່າເວີຊັນແມ່ນບໍ່? ເຮົາເຂົ້າໄປເລີຍ. ຄລິກເຂົ້າໄປຂໍ້ມູນຊອບແວ ຫຼືວ່າເວີຊັນຫັ້ນ. ຫຼັງຈາກເຂົ້າມາແລ້ວ ພວກເຮົາຊອກຫາຄຳວ່າໝາຍເລກບິວແມ່ນບໍ່? ຫາເບິ່ງເອົາເນາະ ແຕ່ລະເຄື່ອງມັນກໍຈະບໍ່ຄືກັນ ຢູ່ບ່ອນບໍ່ຄືກັນ. ຫຼັງຈາກເຮົາເຫັນແລ້ວແມ່ນບໍ່? ເຮົາກໍພຽງແຕ່ກົດໃສ່ໝາຍເລກບິວຫຼາຍໆຄັ້ງໃຫ້ມັນເປີດ ແມ່ນບໍ່? ເປີດນັກພັດທະນາຊອບແວ. ຫຼັງເປີດແລ້ວເຮົາກໍຍ້ອນກັບອອກມາເນາະ ອອກມາຫາຄຳວ່າລະບົບ ຊອກເບິ່ງລະບົບຢູ່ບ່ອນໃດບໍ່ ຂອງແຕ່ລະຄົນ. ເຂົ້າໄປທີ່ລະບົບ ແລ້ວເລື່ອນລົງມາຫາຄຳວ່າຕົວເລືອກສຳລັບນັກພັດທະນາແອັບແມ່ນບໍ່ ຫຼືວ່ານັກພັດທະນາຫັ້ນເນາະ. ຫາເບິ່ງຢູ່ບ່ອນໃດບໍ່ ຖ້າເຫັນແລ້ວກໍຄລິກເຂົ້າໄປເລີຍ ແລ້ວເລື່ອນລົງມາລຸ່ມສຸດແມ່ນບໍ່ ລຸ່ມສຸດໝູ່ນີ້ເລີຍ. ແລ້ວມັນຈະເຫັນຄຳວ່າເລືອກແອັບຈຳລອງແຜນທີ່ແມ່ນບໍ່ ສະຖານທີ່ແມ່ນບໍ່. ເຮົາກໍເຫັນແອັບທີ່ເຮົາໂຫຼດມາ ເຮົາກໍຄລິກເອົາແມ່ນບໍ່. ເຮົາຈະຖືກເລືອກແລ້ວແມ່ນບໍ່ ຈາກນັ້ນເຮົາກໍອອກເລີຍແມ່ນບໍ່ ປັດອອກມາເລີຍ ປັດຖິ້ມ ຫຼືວ່າອອກໄປເລີຍ. ຈາກນັ້ນເຮົາໄປທີ່ແອັບທີ່ເຮົາໂຫຼດມາຫວ່າງກີ້ຫັ້ນບໍ່ ເຂົ້າໄປເລີຍ ເຂົ້າມາເລີຍເນາະ. ຂອງແຕ່ລະຄົນ ເວລາຜູ້ໃດບໍ່ໄດ້ເຂົ້າມາເທື່ອ ມັນກໍຈະບໍ່ຄືແນວນີ້ບໍ່. ຕົວນີ້ຂ້ອຍໄດ້ລັນໄວ້ແລ້ວ ມັນກໍຈະຂຶ້ນແນວນີ້. ຖ້າຜູ້ໃດທີ່ບໍ່ທັນນັ້ນ ເຮົາກໍໄປຫາເລືອກທີ່ແຜນທີ່ປະເທດໄທເລີຍ. ຈາກນັ້ນແລ້ວເອົາແມ່ນຫຍັງ ພິກັດຂອງເຮົາໄປໃສ່ບ່ອນໃດຂອງປະເທດກໍໄດ້ແມ່ນບໍ່. ເວລາເຮົາໄດ້ບ່ອນຕຳແໜ່ງທີ່ເຮົາຊິປັກໝຸດແລ້ວແມ່ນບໍ່ ເຮົາສັງເກດຢູ່ລຸ່ມບໍ່ ມັນຈະມີຮູບສາມຫຼ່ຽມແມ່ນບໍ່. ເຮົາພຽງແຕ່ກົດໄປແມ່ນບໍ່ ມັນຈະເປັນສີແດງຂຶ້ນແນວນີ້ ສະແດງວ່າເຮົາໄດ້ເປີດໃຊ້ແລ້ວແມ່ນບໍ່. ເຮົາກໍພຽງແຕ່ອອກເລີຍ ປັດຖິ້ມໄປເບິດເລີຍເນາະ. ຈາກນັ້ນລະເຂົ້າໄປທີ່ເຟສບຸກຂອງເຮົາ ເຂົ້າໄປແລ້ວກໍລອງໄປ ເຂົ້າໄປສະຕໍຣີເບິ່ງ ເຂົ້າມາ ຫຼືວ່າເລືອກຮູບ ຫຼືວ່າເຮົາບໍ່ເລືອກຮູບກໍໄດ້ ພຽງແຕ່ເຂົ້າມາເບິ່ງເອງກ່ອນເນາະ. ຖ້າມັນຂຶ້ນສະແດງວ່າໄດ້ແມ່ນບໍ່. ນີ້ເນາະ ຂຶ້ນມາແລ້ວຂອງຂ້ອຍເນາະ. ຖ້າຜູ້ໃດບໍ່ໄດ້ ດຽວຊິບອກອີກຕື່ມ. ຖ້າຫາກຜູ້ໃດບໍ່ໄດ້ແລ້ວອອກເນາະ ເຂົ້າມາທີ່ຕັ້ງຄ່າຄືເກົ່າ ໄປທີ່ຕັ້ງຄ່າ ຫາຄຳວ່າແອັບເນາະ ແອັບທັງໝົດ ຫຼືວ່າແອັບມັນ ແອັບຂອງເຮົາ. ແນະນຳໃຫ້ແຕ່ລະຄົນນີ້ເຂົ້າທີ່ແອັບເຟສບຸກວ່າຫັ້ນເດີ ຫາເຟສບຸກຂອງເຮົາຫັ້ນ ພິມເອົາກໍໄດ້ ຫຼືວ່າ ຫຼັງຈາກນັ້ນເຂົ້າມາທີ່ໜ້າຕ່າງຂອງເຟສບຸກບໍ່ ເຂົ້າໄປທີ່ສິດເນາະ ສິດ. ຖ້າຜູ້ໃດທີ່ບໍ່ທັນໄດ້ອະນຸຍາດໃຫ້ຕຳແໜ່ງເນາະ ໃຫ້ໄປເປີດອະນຸຍາດກ່ອນເດີ. ຖ້າຜູ້ໃດຄິດວ່າໄມ່ອະນຸຍາດ ໃຫ້ໄປເປີດຄຳວ່າອະນຸຍາດກ່ອນ ໄປເປີດອະນຸຍາດເດີ ມັນຈຶ່ງຈະສາມາດເຮັດໄດ້. ຫຼັງຈາກທີ່ເຮົາອະນຸຍາດແລ້ວ ເຮົາກໍພຽງແຕ່ປັດແອັບຖິ້ມໄປເບິດເນາະ ກໍເຂົ້າເບິ່ງໃໝ່ ເຂົ້າໄປເຟສບຸກເຮົາໃໝ່ ແລ້ວກໍເຂົ້າໄປທີ່ສະຕໍຣີເບິ່ງ ເຂົ້າໄປເບິ່ງເນາະ ເຂົ້າໄປເຫັນຫັ້ນ ອອກມາແລ້ວກໍສະແດງວ່າໄດ້ເນາະ ຜ່ານ ນີ້ເນາະ ສະແດງວ່າໄດ້ເນາະ. ຫາເບິ່ງ ເສີດເບິ່ງເອງ ຫຼືວ່າຫາເບິ່ງເອງ ໄທເອງລາວເບິ່ງ ອອກມາແລ້ວກໍໂອເຄເລີຍ. ຖ້າຜູ້ໃດເຮັດໄດ້ກໍບອກວ່າໄດ້ແດ່ ຖ້າຜູ້ໃດບໍ່ໄດ້ແລ້ວບອກວ່າບໍ່ໄດ້ ດຽວຊິແກ້ໄຂໃຫ້ໃໝ່. ຂອບໃຈ.